ຜີຍແຜ່ຄຳແນະນຳວ່າດ້ວຍການຄຸ້ມຄອງນຳໃຊ້ລະບົບຄຸ້ມຄອງສາງພາສີທັນສະໄໝ. ວັນທີ 22 ພຶດສະພາ 2025 ກົມພາສີກະຊວງການເງິນຮ່ວມກັບພາສີປະຈຳແຂວງຈຳປາສັກ ໄດ້ຈັດກອງປະຊຸມເຜີຍແຜ່ຄຳແນະນຳຂອງກົມພາສີ ເລກທີ 3865/ກພສ ລົງວັນທີ 28 ເມສາ 2025 ວ່າດ້ວຍການຄຸ້ມຄອງນຳໃຊ້ລະບົບຄຸ້ມຄອງສາງພາສີທັນສະໄໝ. ກອງປະຊຸມຈັດຂຶ້ນຢູ່ຫ້ອງປະຊຸມດ່ານພາສີສາກົນວັງເຕົ່າ ແລະ ທ່າບົກວັງເຕົ່າ ໂດຍການເປັນປະທານຮ່ວມຂອງທ່ານ ວິລະກອນ ເກດຕະວົງ ຮອງຫົວໜ້າພະແນກຝຶກອົບຮົມພັດທະນາບຸກຄະລາກອນກົມພາສີ, ທ່ານ ວິເລື່ອງ ວໍລະບຸດ ຮອງຫົວໜ້າພາສີປະຈຳແຂວງຈຳປາສັກ, ມີຄະນະຮັບຜິດຊອບຈາກກົມພາສີ, ການນຳ ແລະ ເຈົ້າໜ້າທີ່ພາສີດ່ານສາກົນວັງເຕົ່າ ແລະ ດ່ານສາກົນໜອງນົກຂຽນເຂົ້າຮ່ວມ. ຄຳແນະນຳຂອງກົມພາສີທີ່ນຳມາເຜີຍແຜ່ຄັ້ງນີ້ ໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການໃນການຄຸ້ມຄອງ, ຕິດຕາມ ແລະ ກວດກາການນຳໃຊ້ລະບົບຄຸ້ມຄອງສາງພາສີທັນສະໄໝ ສຳລັບຫ້ອງການພາສີປະຈຳລະບົບສາງ, ເຂດເສດຖະກິດພິເສດ, ເຂດເສດຖະກິດອື່ນ, ທາງບົກ, ທາງອາກາດ ແລະ ທາງລາງ, ດ້ວຍການນຳໃຊ້ລະບົບເອເລັກໂຕຣນິກ ໃຫ້ມີຄວາມສະດວກ, ວ່ອງໄວ, ສອດຄ່ອງ, ຖືກຕ້ອງຕາມກົດໝາຍ ແລະ ລະບຽບການ. ນອກນີ້ຍັງໄດ້ກຳນົດຂອບເຂດສິດ, ຂັ້ນຕອນການດຳເນີນການແຈ້ງຂໍ້ມູນລະບົບສາງພາສີ, ນຳໃຊ້ເອກະສານ ຫຼື QR ໂຄດຂອງລະບົບຄຸ້ມຄອງສາງພາສີ, ການກຳນົດການນຳໃຊ້ສາງພາສີ, ກົນໄກການປະສານງານ ແລະ ຄວາມຮັບຜິດຊອບ, ການຄຸ້ມຄອງຜູ້ໃຊ້ ID ຂອງພະນັກງານພາສີ ແລະ ວຽກງານສຳຄັນອື່ນໆອີກ. ທັງນີ້ກໍເພື່ອເຮັດໃຫ້ການນຳ ແລະ ເຈົ້າໜ້າທີ່ພາສີປະຈຳດ່ານ ມີຄວາມຮັບຮູ້ເຂົ້າໃຈຄຳແນະນຳດັ່ງກ່າວ, ພ້ອມທັງຈັດຕັ້ງປະຕິບັດໃຫ້ມີຜົນສຳເລັດຄາດໝາຍທີ່ວາງໄວ້.